ໄຂ່ແຜ່ນ ໄຂ່ເສັ້ນ ຫຼືວ່າໄຂ່ມ້ວນ ທີ່ຫຼາຍຄົນຕ້ອງການ ທີ່ຫຼາຍຄົນຢາກເຮັດ ແຕ່ວ່າເຮັດບໍ່ເປັນ. ບາງຄົນເຮັດໄປກໍໜາໂພດ ຊອຍບໍ່ໄດ້ ຕອນໃຫຍ່ໂພດ. ບາງຄົນກໍບໍ່ເປັນແຜ່ນ ບໍ່ເປັນເສັ້ນ ເວລາຊອຍອອກມາແລ້ວ ເພື່ອໄປປະກອບກັບຍຳ ໄປປະກອບກັບເປັນເຄື່ອງສະຫຼັດອີ່ຫຍັງຕ່າງໆ ຄືກ໋ວຍຕຽວ ລຸຍສວນ ອີ່ຫຍັງຕ່າງໆເນາະ. ມື້ນີ້ຈະພາມາເຮັດໄດ້ເດີເນາະ. ກ່ອນອື່ນກໍຕ້ອງຄ້າງໝໍ້ ຫຼືຕັ້ງກະທະໃຫ້ນ້ຳມັນຮ້ອນໆ ເອົາໃສ່ຫຼາຍໆໂລດ ນ້ຳມັນ ແລ້ວກໍຕັກອອກ ແລ້ວກໍຕີໄຂ່ມາໃສ່ທຸກຄົນ. ຕີໄຂ່ຫຼາຍຄົນກໍຄົງຈະເຄີຍຕີເນາະ ກໍຕີໃຫ້ລະອຽດຫັ້ນແຫຼະເນາະ. ເວລາໝໍ້ຮ້ອນໆ ເຮົາຕັກນ້ຳມັນໃສ່ ແລ້ວກໍຄ່ອຍຕັກນ້ຳມັນອອກເນາະ ເພື່ອບໍ່ໃຫ້ນ້ຳມັນຫຼາຍເກີນໄປຫັ້ນນະ. ແຕ່ວ່າເຮົາມາລໍໃຫ້ໝໍ້ຮ້ອນໆກ່ອນເນາະ ກໍຈະຈວດລົງ ກໍຈະເປັນແບບນີ້ທຸກຄົນ. ແລ້ວກໍເອົາກະທະ ຫຼືຫຍັງກິ້ງເນາະ ໃຫ້ມັນບາງສະເໝີກັນທຸກຄົນ ໃຫ້ມັນບາງສະເໝີກັນເນາະ ຈຸດນີ້ເນາະ. ບໍ່ໃຫ້ແບບເອົາຍອດ ເອົາໄຂ່ໃສ່ແລ້ວປະໄວ້ເລີຍເດີເນາະ ອັນນີ້ບໍ່ໄດ້ ຕ້ອງໄດ້ໄຂ່ ຕ້ອງໄດ້ກິ້ງໝໍ້ແບບນີ້ໃຫ້ມັນບາງສະເໝີກັນວ່າຊັ້ນຊະທຸກຄົນເນາະ. ກໍຕ້ອງໄດ້ໃຊ້ພະລັງແຂນໜ້ອຍໜຶ່ງ ແຕ່ວ່າຖ້າໃຜເຮັດລື່ນແລ້ວກໍຈະງ່າຍແລ້ວທຸກຄົນ. ແຕ່ຂໍໃຫ້ເປັນໄຟແຮງເນາະ ໂຕນີ້ເນາະ ຈະໃຊ້ໄຟແຮງເດີທຸກຄົນ. ເມື່ອໄຂ່ເຊັດໂຕບາດນີ້ເນາະ ໃຫ້ມັນເປັນແຜ່ນ ຖືວ່າບາງກໍລະດັບດຽວກັນເນາະ ໜາກໍລະດັບດຽວກັນ. ຕ້ອງໄດ້ແບ່ງໃສ່ທຸກຄົນ ຖ້າໄຂ່ເຮົາຫຼາຍຫັ້ນນະ ເຮົາຈະບໍ່ຄິດວ່າໝໍ້ເຮົາໃຫຍ່ແລ້ວເຮົາຈະໃສ່ເບິດບາດດຽວເນາະ 10 ໜ່ວຍ 20 ໜ່ວຍ ແຕະໜຶ່ງກໍໃສ່ບາດດຽວບໍ່ໄດ້ ກໍຕ້ອງໄດ້ແບ່ງ ເພື່ອໃຫ້ເຮົາຕ້ອງການໃຫ້ຄວາມບາງຄວາມໜາມັນເທົ່າໆກັນຫັ້ນນະເນາະ. ເມື່ອໄຂ່ເຊັດໂຕແລ້ວກໍຈະປີ້ນທຸກຄົນ ເຫັນບໍ່ ປີ້ນກໍຈະເປັນແຜ່ນແບບນີ້ ຈະບໍ່ແຕກບໍ່ຫັກເລີຍ. ຖ້າວ່າຄວາມບາງແລ້ວກໍເອົາຄວາມໜາອີ່ຫຍັງໃຫ້ມັນເຊັດໂຕ ໃຫ້ມັນເຂົ້າກັນ ໃຫ້ມັນແຂງຫັ້ນນະ. ແລະຖ້າວ່າໄຂ່ບໍ່ເຊັດໂຕອີ່ຫຍັງຢູ່ ຊິເອົາໄປປີ້ນ ຊິມັນຈະເລະເດີທຸກຄົນເດີ ມັນຈະແບບບໍ່ເປັນແຜ່ນແບບນີ້. ອັນນີ້ມັນຈະຢູ່ຊົງດີແລ້ວເນາະທຸກຄົນເນາະ. ແລ້ວກໍມັນຈະເລີ່ມຜ່ອງຂຶ້ນ ເຫັນບໍ່ ເມື່ອປີ້ນ ສັງເກດເຫັນບໍ່ທຸກຄົນ ມັນຈະເລີ່ມຜ່ອງຂຶ້ນ ຜ່ອງຂຶ້ນເນາະ ໂຕນີ້ເນາະ. ໂຕນີ້ຖ້າວ່າຄັນໃຊ້ໄຟແຮງມັນຈະໄໝ້ບໍ່? ມັນບໍ່ໄໝ້ເດ້ທຸກຄົນ ເພາະມັນມີນ້ຳມັນຢູ່ເນາະ. ແຕ່ວ່ານ້ຳມັນໂຕນີ້ມັນຈະບໍ່ອົມນ້ຳມັນເລີຍໃດ໋ ເພາະວ່າເຮົາໃສ່ນ້ຳມັນທີ່ພໍດີຫັ້ນນະເນາະ. ປີ້ນໄປປີ້ນມາທຸກຄົນ ເອົາຈົນເຮົາພໍໃຈຫັ້ນແຫຼະທຸກຄົນເນາະ ກໍບໍ່ໄດ້ຍາກ. ແລ້ວກໍຕັກອອກມາໃສ່ຈານ ກໍຈັ່ງຄົງຄວາມເປັນແຜ່ນຢູ່ ເພາະວ່າເວລາເຮົາປີ້ນໄຂ່ຫັ້ນນະ ມັນຈະເຊັດໂຕດີວ່າຊັ້ນຊະ ມັນຈະບໍ່ແຕກ ແລ້ວກໍບໍ່ຫັກ. ໂຕທີສອງກໍເຮັດຄືກັນເລີຍທຸກຄົນ ຖ້າເຮົາຕີຫຼາຍນີ້ ເຮົາຈະໄດ້ທອດຫຼາຍໆຄັ້ງເດ້ທຸກຄົນເນາະ. ທອດສອງສາມຄັ້ງກໍວ່າກັນໄປ ກໍແບ່ງໃສ່ ກໍເຮັດຄືເກົ່າທຸກຄົນ. ນ້ຳມັນຫ້າມຫຼາຍເກີນໄປທຸກຄົນ ແຕ່ວ່າຕ້ອງໄດ້ໃສ່ຫຼາຍ ແລ້ວກະໝໍ້ຮ້ອນໆ ລໍໃຫ້ນ້ຳມັນຮ້ອນໆ ແລ້ວກະຕັກນ້ຳມັນອອກເນາະ ແລ້ວກະຈົ່ງໄວ້ໜ້ອຍໜຶ່ງເອງທຸກຄົນເນາະ. ກໍຈະໄດ້ຖອກໄຂ່ລົງ ແລ້ວກໍຈະໄດ້ມາກິ້ງໝໍ້ຕາມເຄີຍທຸກຄົນເນາະ. ອັນບາງຄົນເຂົາເຈົ້າວ່າເຮັດໜາເກີນໄປ ແລ້ວກະອັນຊອຍບໍ່ເປັນເສັ້ນ ແລ້ວກະເວລາພິກເວລານັ້ນ ມັນຈະເປັນໄຂ່ໝຸ່ນຫັ້ນທຸກຄົນ. ນີ້ແຫຼະເນາະ ຄືຄວາມກິ້ງນີ້ບໍ່ໄດ້ເນາະ ມັນບໍ່ຮ້ອນ ໝໍ້ບໍ່ຮ້ອນວ່າຊັ້ນຊະເນາະ ໝໍ້ບໍ່ຮ້ອນ ເອົາລົງ ໄຂ່ກໍຈະບໍ່ເຊັດໂຕ ແລ້ວກໍຈະໜາບາງບ່ອນເນາະ ໜາຫຼາຍໆ ແບບເຄິ່ງກາງ ມັນຈະໜາຫຼາຍ ຖ້າເຂົາເຈົ້າບໍ່ກິ້ງດີໆຫັ້ນນະ. ໂຕນີ້ເຮົາຈະກິ້ງໃຫ້ຄວາມໜາຫັ້ນນະ ໃຫ້ມັນກະຈາຍເນາະ ໃຫ້ມັນເປັນແຜ່ນແບບບາງວ່າຊັ້ນຊະ ແຕ່ກໍບໍ່ບາງຈົນເກີນໄປເດ້. ເຫັນບໍ່ ອັນເຫັນລັກສະນະນີ້ມັນກໍພໍດີແລ້ວທຸກຄົນເນາະ. ກໍຈະແບ່ງໄຂ່ຖອກໃສ່ເນາະ ກໍໃສ່ລົງເທື່ອລະພໍດີທຸກຄົນ. ຖ້າວ່າໃຫຍ່ເກີນໄປຫຼາຍໆ ແລ້ວກໍຈອງແບນ ຫຼືວ່າຕະຫຼິວອີ່ຫຍັງເຮົານີ້ເນາະ ມັນບໍ່ໃຫຍ່ພໍ ມັນກໍຈະຮັບນ້ຳໜັກອີ່ຫຍັງບໍ່ໄດ້ ມັນຈະບໍ່ກວມແຜ່ນໄຂ່ຂອງເຮົາຫັ້ນນະເນາະ. ອັນນີ້ກໍຂໍໃຫ້ກະປະລິມານໃຫ້ເໝາະສົມ ຖ້າວ່າໃຜມີກະທະໃຫຍ່ກວ່ານີ້ກໍໄດ້ ແຕ່ວ່າໄຟກໍຕ້ອງເຖິງນຳເນາະ ໄຟຕ້ອງເຖິງນຳ ໃສ່ເຕົາຟູເນາະ ແລ້ວກໍຕະຫຼິວ ຫຼືວ່າຈອງ ຫຼືວ່າອັນທີ່ເຮົາຈະປີ້ນໄຂ່ ພິກໄຂ່ນະ ຕ້ອງໃຫຍ່ພໍສົມຄວນເນາະ ໃຫ້ມັນຮັບນ້ຳໜັກຂອງແຜ່ນໄຂ່ໄດ້ທຸກຄົນ. ແລ້ວກໍຈະໄດ້ໄຂ່ງາມໆປະມານນີ້ທຸກຄົນເນາະ. ຫຼັງຈາກນັ້ນກໍຈະມາບອກວິທີການຊອຍນຳທຸກຄົນເນາະ ຄລິບນີ້ເນາະ. ການຊອຍຂອງເຮົາກໍຄືແບບນີ້ ຈັບແຜ່ນຂຶ້ນມາທຸກຄົນ. ອັນນີ້ເຮັດກິນສອງສາມຄົນທຸກຄົນ ຄົນໃນຄອບຄົວແຫຼະ ແລ້ວບໍ່ໄດ້ໃສ່ຖົງມືເດີທຸກຄົນເດີ. ຖ້າເຮັດຫຼາຍໆນີ້ອາດຈະໄດ້ໃສ່ຖົງມືນຳ ເພາະໂຕນີ້ເຮົາກໍຈະໃສ່ຮອດໄຂ່ພຽງແຕ່ສອງເທື່ອ ຫຼືສອງຄັ້ງເທົ່ານັ້ນເນາະ. ກໍຈະຕັດແລ້ວກໍມາຮອງເຂົ້າກັນ ແລ້ວກໍຊອຍ ຈະເປັນເສັ້ນທຸກຄົນ. ໂຕນີ້ເນາະ ເຂົາຈະເອີ້ນວ່າໄຂ່ເສັ້ນ ໂຕນີ້ເປັນເສັ້ນສັ້ນເດີທຸກຄົນເດີ. ໂຕນີ້ຈະເປັນເສັ້ນສັ້ນ ເພາະເຮົາຈະເຮັດໃສ່ອັນພັນຍໍ ຫຼືວ່າກ໋ວຍຕຽວລຸຍສວນນັ້ນເອງນະທຸກຄົນເນາະ. ກໍຈະໄດ້ງາມໆປະມານນີ້ທຸກຄົນ. ຖ້າໃຜທີ່ມັກເສັ້ນຍາວກໍບໍ່ຫາຕັດເຄິ່ງໂຕນີ້ນະທຸກຄົນ ຊອຍເປັນເສັ້ນຍາວໆເລີຍເນາະ. ຖ້າວ່າໂຕທີ່ອັນເສັ້ນຍາວເຮົາຈະຊອຍເປັນນ້ອຍແດ່ ແບບມັນຈະບາງແດ່. ອັນນີ້ເຮົາຊອຍເປັນເສັ້ນສັ້ນ ກໍຈະໃສ່ເປັນ ຊອຍເປັນໜາແດ່ວ່າຊັ້ນຊະເນາະ. ກໍຈະໄດ້ແຜ່ນໄຂ່ງາມໆແບບນີ້ເນາະ. ອັນນີ້ສາມາດໃສ່ກັບກ໋ວຍຕຽວລຸຍສວນໄດ້ ແລ້ວກະໃສ່ກັບຜັດໝີ່ທຸກຄົນ ເຄີຍໄດ້ກິນບໍ່? ເນາະ ຜັດໝີ່ ແລ້ວກະເປັນເຄື່ອງຄຽງ ຜັດໝ້ຽງ ຜັດຫຍັງຕ່າງໆເນາະ ຢາກໄດ້ຄວາມມັນຂອງໄຂ່ຫັ້ນນະ ກໍຈະເປັນປະມານນີ້ເດີທຸກຄົນເດີ. ເປັນຈັ່ງໃດ ພໍເຮັດໄດ້ເຮັດເປັນບໍ່ທຸກຄົນ? ແຈກສູດໃຫ້ແລ້ວເດີ ເອົາລອງໄປເຮັດລອງເບິ່ງ.